ພິທີເຊັນສັນຍາຮັບເໝົາໂຄງການກໍ່ສ້າງລະບົບຕາຂ່າຍໄຟຟ້າ 22/0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າຫາເຂດຈຸດສຸມກຸ່ມພັດທະນາຂອງເມືອງບຸນເໜືອ, ເມືອງບຸນໃຕ້ ແລະ ເມືອງຍອດອູ ລະຫວ່າງພະແນກພະລັງງານ ແລະ ບໍ່ແຮ່ ແລະ ບໍລິສັດຮ່ວມໃຈພັດທະນາກໍ່ສ້າງຕາຂ່າຍ ແລະ ຕິດຕັ້ງໄຟຟ້າຈຳກັດຜູ້ດຽວ, ໂດຍປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງພັກ ວາງຄາດໝາຍສູ້ຊົນໄວ້ໃນຂະແໜງພະລັງງານໄຟຟ້າ ກໍຄືອັດຕາການຊົມໃຊ້ໄຟຟ້າໃຫ້ສາມາດບັນລຸໄດ້ 90% ຂອງຈຳນວນຄົວເຮືອນໃນທົ່ວປະເທດໃນປີ 2020, ສ່ວນແຂວງຜົ້ງສາລີແມ່ນໃຫ້ບັນລຸໄດ້ 60% ຂອງຈຳນວນຄົວເຮືອນທີ່ຊົມໃຊ້ໄຟຟ້າ. ເພື່ອສະດວກໃນການປະຕິບັດວຽກງານທົດລອງສາມສ້າງ, ຫຼັງຈາກທີ່ໄດ້ມີການສັບປ່ຽນຈາກບ້ານໂພນໄຊມາເປັນບ້ານສີບຸນເຮືອງ, ແຕ່ການຈັດຕັ້ງປະຕິບັດຍັງຫຍຸ້ງຍາກ. ສະນັ້ນ, ຄະນະພັກເມືອງຈຶ່ງໄດ້ນຳສະເໜີອຳນາດການປົກຄອງແຂວງ ເພື່ອເຕົ້າໂຮມບ້ານໃກ້ຄຽງເຂົ້າມາເປັນບ້ານດຽວກັນ ຄືບ້ານສີບຸນເຮືອງ ຂອງເມືອງຮຸນ ແຂວງອຸດົມໄຊ, ເຊິ່ງບ້ານນີ້ແມ່ນຕັ້ງຢູ່ຫ່າງຈາກເທດສະບານເມືອງ 21 ກິໂລແມັດ. ປັດຈຸບັນມີ 633 ຫຼັງຄາເຮືອນ, ມີ 849 ຄອບຄົວ, ມີພົນລະເມືອງທັງໝົດ 3,931 ຄົນ, ເປັນຍິງ 1,974 ຄົນ. ອາຊີບຂອງປະຊາຊົນແມ່ນເຮັດທຸລະກິດການຄ້າ, ລ້ຽງສັດ ແລະ ເຮັດສວນສາລີເປັນຕົ້ນຕໍ, ເຊິ່ງມີເນື້ອທີ່ທຳການຜະລິດທັງໝົດ 1,093 ເຮັກຕາ. ກອງປະຊຸມຄົບຄະນະຊີ້ນຳການສຳຫຼວດເສດຖະກິດທົ່ວແຂວງຄັ້ງທີ 2 ໄດ້ຈັດຂຶ້ນທີ່ຫ້ອງປະຊຸມຂອງພະແນກແຜນການ ແລະ ການລົງທຶນແຂວງສາລະວັນ. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງຄວາມຄືບໜ້າຂອງວຽກງານທີ່ໄດ້ຈັດຕັ້ງປະຕິບັດ ແລະ ຄວາມພ້ອມແຜນດຳເນີນງານໃນການສຳຫຼວດເສດຖະກິດທົ່ວແຂວງປີ 2013. ເປົ້າໝາຍໃນການສຳຫຼວດແມ່ນສຳຫຼວດຫົວໜ່ວຍວິສາຫະກິດຫ້າງຮ້ານ, ຫົວໜ່ວຍການຜະລິດທີ່ຂຶ້ນກັບລັດ ແລະ ເອກະຊົນ, ການລົງທຶນພາຍໃນ ແລະ ຕ່າງປະເທດ, ຫົວໜ່ວຍຄຸ້ມຄອງບໍລິຫານ ແລະ ຫົວໜ່ວຍເສດຖະກິດພື້ນຖານເສດຖະກິດການຜະລິດ. ສະໜັບສະໜູນຂ່າວທົ່ວລາວໂດຍ ໂຮງງານ KNB ເຟີນີເຈີ ມອບແຕ່ສິ່ງດີໆ ເພື່ອຄຸນນະພາບຊີວິດທີ່ເໜືອກວ່າ.